ຄະນະອັກສອນສາດມະຫາວິທະຍາໄລແຫ່ງຊາດໄດ້ຮ່ວມກັບສະຖານທູດຝຣັ່ງ ທີ່ເປັນສ່ວນໜຶ່ງຂອງໂຄງການ FEFR ຈັດຫຼັກສູດຝຶກອົບຮົມການຊ່ວຍເຫຼືອປະຖົມພະຍາບານເບື້ອງຕົ້ນໃຫ້ແກ່ນັກສຶກສາລະດັບປະລິນຍາຕີ ສາຂາວິຊາພາສາຝຣັ່ງເພື່ອການທ່ອງທ່ຽວ ແຕ່ວັນທີ 25 ຫາວັນທີ 27 ມີນາ 2026 ຢູ່ທີ່ມະຫາວິທະຍາໄລແຫ່ງຊາດ. ຫຼັກສູດການຝຶກອົບຮົມການຊ່ວຍເຫຼືອປະຖົມພະຍາບານເບື້ອງຕົ້ນ ໃຫ້ແກ່ນັກສຶກສາລະດັບປະລິນຍາຕີ ສາຂາພາສາຝຣັ່ງການທ່ອງທ່ຽວຄັ້ງນີ້ ນຳພາໂດຍຄູສອນສອງທ່ານ ຈາກຄະນະພະຍາບານ ມະຫາວິທະຍາໄລວິທະຍາສາດສຸຂະພາບ ເພື່ອເສີມສ້າງທັກສະການປະຕິບັດຕົວຈິງຂອງນັກສຶກສາ, ເຮັດໃຫ້ພວກເຂົາເຈົ້າສາມາດຕອບສະໜອງໄດ້ຢ່າງມີປະສິດທິພາບໃນສະຖານະການສຸກເສີນ ໃນລະຫວ່າງປະຕິບັດອາຊີບໃນອະນາຄົດຂອງເຂົາເຈົ້າໃນຂະແໜງການທ່ອງທ່ຽວ. ໄລຍະ 3 ວັນ, ນັກສຶກສາໄດ້ຮັບຄວາມຮູ້ພື້ນຖານຈາກໂຄງການທີ່ລວມເອົາທິດສະດີ ແລະ ການປະຕິບັດ, ໂດຍໄດ້ຮຽນຮູ້ຄຳແນະນຳໃນການຊ່ວຍເຫຼືອເບື້ອງຕົ້ນ, ການຮັບຮູ້ສັນຍານຊີບ ແລະ ການຮຽນຮູ້ເຕັກນິກພື້ນຖານ, ລວມທັງການຟື້ນຄືນຊີບດ້ວຍວິທີປ້ຳຫົວໃຈ ແລະ ປອດ ຫຼື CPR ສຳລັບຜູ້ໃຫຍ່ ແລະ ເດັກນ້ອຍ. ຜູ້ເຂົ້າຮ່ວມໄດ້ຮັບການຝຶກອົບຮົມໃນການຈັດການສະຖານະການສຸກເສີນທົ່ວໄປ ເຊັ່ນ ການໝົດສະຕິ, ເລືອດອອກ, ອາການຊັອກ ແລະ ອຸບັດຕິເຫດຈົມນ້ຳ. ການຝຶກຊ້ອມແບບກຸ່ມປະຕິບັດຕົວຈິງ ດ້ວຍການຈຳລອງຊ່ວຍໃຫ້ນັກຮຽນພັດທະນາທັກສະການຕອບສະໜອງ ແລະ ການເຮັດວຽກເປັນທີມຂອງເຂົາເຈົ້າ. ວິທີການໃຊ້ຜ້າພັນບາດປະເພດຕ່າງໆ ແລະ ການໃຊ້ອຸປະກອນງ່າຍໆໃນສະພາບຕົວຈິງ. ພິທີປິດຊຸດຝຶກອົບຮົມໄດ້ຈັດຂຶ້ນໃນວັນທີ 27 ມີນາ 2026 ໂດຍມີທ່ານນາງ ມາໄລຄຳ ໄຊຍະກອນ ຮອງຄະນະບໍດີຄະນະອັກສອນສາດ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ສຸວັນນະພາ ວົງໄຊ ຫົວໜ້າພະແນກພາກວິຊາພາສາຝຣັ່ງ ໄດ້ສະເໜີບົດສະຫຼຸບຂອງການຝຶກອົບຮົມ ແລະ ໄດ້ຍ້ອງຍໍການມີສ່ວນຮ່ວມຂອງນັກສຶກສາ ແລະ ເນັ້ນໜັກເຖິງຄວາມສຳຄັນຂອງທັກສະເຫຼົ່ານີ້ໃນຂົງເຂດການທ່ອງທ່ຽວ, ບ່ອນທີ່ມີຄວາມປອດໄພຂອງນັກທ່ອງທ່ຽວແມ່ນສິ່ງສຳຄັນທີ່ສຸດ.